Holiday Breakfast ຕອນ ແພນເຄັກລາວາ. ສ່ວນປະກອບອັນທີໜຶ່ງມີນົມຈືດ ພ້ອມດ້ວຍແປ້ງແພນເຄັກ ສຳລັບເຮັດແພນເຄັກສຳເລັດຮູບ, ໄຂ່ໄກ່ຫ້າໜ່ວຍ, ນ້ຳເຜິ້ງຫວານ ອາດຈະເປັນນ້ຳເຜິ້ງທຳມະຊາດກໍໄດ້ຄືກັນ ແລະ ສຸດທ້າຍເນີຍສົດ. ສຸດທ້າຍຂອງສຸດທ້າຍ ໄມ້ສຳລັບຄົນ. ຢ່າງສຸດທ້າຍອີກກໍຄື ໝໍ້ໄຟຟ້າຊະນິດພິເສດ. ຂັ້ນຕອນອັນທີໜຶ່ງກໍຄື ຖອກນົມໃສ່ ຄົນໃຫ້ເຂົ້າກັນ. ຈາກນັ້ນກະເອົາສ້ອມມາຕີໄຂ່ ຕີ ຕີ ແລ້ວກະເອົານົມມາປະສົມກັບໄຂ່ ແລ້ວກະຕີໃຫ້ເຂົ້າກັນຈົນແຫຼກ ຕີ ຕີ ຕີອີກ. ກະກຽມປາດເນີຍໜ້ອຍໜຶ່ງ ເອົາມາໃສ່ໝໍ້ ເປີດໄຟອ່ອນໆ ຄົນໜ້ອຍໜຶ່ງ ຈາກນັ້ນກໍຖອກໃສ່ ຖອກພໍປະມານ ບໍ່ໃຫ້ຫຼາຍ ເຮັດບາງໆ ປິດຝາໝໍ້ໄວ້ ແລ້ວມອດໄຟໃຫ້ມັນອົບຢູ່ໃນຫັ້ນແຫຼະ. ຈາກນັ້ນກໍປີ້ນມັນ ແລ້ວກໍປີ້ນມາອີກດ້ານ ກັບໄປກັບມາ. ສຸດທ້າຍເຮົາກໍຈະໄດ້ແພນເຄັກ ຖອກນ້ຳເຜິ້ງໃສ່. ຂໍຕັ້ງຊື່ວ່າແພນເຄັກວາຄາໂນ ເພາະວ່າມັນໄໝ້ແລ້ວ.